ສື່ມວນຊົນລາວໄດ້ເຮັດໜ້າທີ່ເປັນກອງໜ້າບຸກທະລຸ, ເປັນຂົວຕໍ່ອັນສັກສິດທີ່ຕັດ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ ໃນວັນທີ 15 ກໍລະກົດ ປີ 2026 ທີ່ຫໍປະຊຸມແຫ່ງຊາດ, ໂດຍມີສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຫົວໜ້າຄະນະຊີ້ນຳກອງປະຊຸມ, ສະຫາຍ ປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີບັນດາການນຳ, ອະດີດການນຳຂັ້ນສູງ, ຜູ້ແທນສື່ມວນຊົນຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ຂ້າພະເຈົ້າຂໍສະແດງຄວາມຊົມເຊີຍ ຂໍລິເລີ່ມໃຫ້ມີກອງປະຊຸມສະເພາະນີ້ຂຶ້ນ, ເຊິ່ງເປັນກອງປະຊຸມສື່ມວນຊົນລາວທົ່ວປະເທດຄັ້ງທີ 1 ເພາະມັນຖືກກັບຈຸດເວລາຂອງສະພາບການທີ່ຜັນແປ ທັງພາຍໃນ ແລະ ພາຍນອກ. ມັນເປັນຄວາມຈຳເປັນຕ້ອງການທີ່ສຸດໃນໄລຍະນີ້ ທີ່ຕ້ອງໃຫ້ບົດບາດ ແລະ ຄວາມສຳຄັນແກ່ສື່ມວນຊົນ. ຜ່ານກອງປະຊຸມຄັ້ງນີ້ ພວກເຮົາກໍຍິ່ງເຫັນນຳກັນແລ້ວວ່າ ຄວາມສຳຄັນຂອງສື່ມວນຊົນມັນໃຫຍ່ຫຼວງເທົ່າໃດ. ການປັບຕົວຂອງຜູ້ເປັນສື່ ຍິ່ງຕ້ອງໄດ້ທົບທວນເພື່ອປັບຕົວຫຼາຍເທົ່ານັ້ນ. ບໍ່ດັ່ງນັ້ນ ຄວາມຫວັງຂອງສັງຄົມທີ່ຝາກໄວ້ກັບສື່ມວນຊົນ ຈະກາຍເປັນຄວາມຜິດຫວັງ ແລະ ຄວາມເສື່ອມຂອງສື່ຈຳພວກທີ່ຈະໃຊ້ສື່ເພື່ອຜົນປະໂຫຍດຂອງຕົວເອງ, ເຂົາຈະຄືບຄານເຂົ້າມາສ້າງຄວາມໝົ່ນໝອງໃຫ້ສັງຄົມສີວິໄລໄປຢ່າງບໍ່ຮູ້ສຶກຕົວ. ຈຶ່ງສະເໜີວ່າ ເວລານີ້ຍິ່ງກວ່າເວລາໃດໝົດ, ສື່ມວນຊົນທຸກປະເພດຂອງປະເທດເຮົາ ຕ້ອງມີຄວາມສາມັກຄີກົມກຽວກັນ, ຮຽນຮູ້ເຊິ່ງກັນແລະກັນເປັນປະຈຳ. ສື່ມວນຊົນຕ້ອງກຳແໜ້ນສະພາບການທີ່ຜັນແປຢ່າງທັນການ, ກຳໃຫ້ໄດ້ໃຫ້ຖືກ ແລະ ອັນໃດເປັນອັນຜິດ, ອັນໃດເປັນອັນຖືກ, ອັນໃດແມ່ນການສະເໜີ ແລະ ການຕຳໜິຕິຕຽນຢ່າງສ້າງສັນ, ອັນໃດແມ່ນການໃສ່ຮ້າຍປ້າຍສີຢ່າງຂາດຈັນຍາບັນສັນຍາທຳ, ອັນໃດແມ່ນສະແດງອອກເພື່ອການພັດທະນາທີ່ກ້າວໜ້າ, ອັນໃດແມ່ນການທີ່ມີຈຸດປະສົງຢຽບຢ່ຳທຳລາຍຄົນອື່ນ ເພື່ອເງິນ, ເພື່ອຄວາມສະໃຈສ່ວນຕົວ. ຍຸກນີ້ປະຊາຊົນຂອງພວກເຮົາມີຄວາມຕື່ນຕົວສູງຂຶ້ນແລ້ວ. ຕື່ນຕົວນີ້ແມ່ນຕື່ນຕົວທາງການເມືອງ, ທາງຈັນຍາບັນ, ທາງຄວາມເປັນຊາດ. ສື່ມວນຊົນຍາມໃດກໍຕ້ອງຢູ່ໃນສະພາບຮຽນຮູ້, ຢູ່ໃນສະພາບກຽມພ້ອມຕໍ່ສູ້ ເພື່ອໃຫ້ໄດ້ສັດທາມາດ້ວຍຄວາມສັດຈະທຳຈາກຄວາມເປັນຈິງ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ສື່ມວນຊົນລາວຕ້ອງຜ່ານຜ່າໃຫ້ໄດ້ບັນດາບັນຫາທີ່ເປັນອຸປະສັກ ເພື່ອກ້າວເດີນໄປສູ່ການຮັບໃຊ້ປະຊາຊົນ, ຮັບໃຊ້ສັງຄົມ ແລະ ສັງຄົມຈະສະໜອງຕອບມາໂດຍຄວາມສັດທາ, ຄວາມເຊື່ອໝັ້ນຕໍ່ສື່ທີ່ດີຂອງພວກເຮົາ. ປະທານປະເທດກ່າວຕື່ມວ່າ ໃນພາລະໜ້າທີ່ອັນໜັກໜ່ວງຂອງສື່ມວນຊົນລາວໃນຍຸກໃໝ່ ທີ່ຈະຕ້ອງໄດ້ປະເຊີນໜ້າ ໂດຍຕ້ອງມີຄວາມໜັກແໜ້ນ, ບໍລິສຸດ, ໂປ່ງໃສ ແລະ ເປັນທຳ. ຂໍ້ມູນຂ່າວສານເໝືອນອາຫານລ້ຽງຈິດໃຈ ແລະ ສະໝອງຂອງຄົນໃນສັງຄົມ, ເຊິ່ງມີສອງປະເພດຄື ອາຫານດີມີຄຸນຄ່າ ຫຼື ຂ່າວທີ່ມີປະໂຫຍດ ແລະ ປອດໄພ ແລະ ອາຫານເປັນພິດ ຫຼື ຂ່າວລວງ, ຂ່າວບິດເບືອນທີ່ເປັນອັນຕະລາຍຕໍ່ສຸຂະພາບກາຍ, ໃຈ ແລະ ຄວາມໝັ້ນຄົງຂອງປະເທດ. ດັ່ງນັ້ນ, ຜູ້ເປັນສື່ມວນຊົນຕ້ອງມີສະຕິໃນການເລືອກ ແລະ ປະຕິບັດໜ້າທີ່ທັງໃນນາມຜູ້ຮັບ, ຮັບຂໍ້ມູນມາຄົ້ນຄວ້າ, ວິໄຈ, ປຽບທຽບ ແລະ ຜູ້ໃຫ້, ໃຫ້ຂໍ້ມູນທີ່ຖືກຕ້ອງ, ມີຄຸນປະໂຫຍດ, ໃຫ້ການສຶກສາອົບຮົມ ແລະ ສ້າງຄວາມສະດຸ້ງໃຫ້ໄວສັງຄົມ. ພ້ອມດຽວກັນນັ້ນ, ທ່ານປະທານປະເທດຍັງໄດ້ເນັ້ນເຖິງກາລະໂອກາດ ແລະ ສິ່ງທ້າທາຍໃນຍຸກ 4.0 ຍຸກດິຈິຕອນ ແລະ ປັນຍາດິດ AI. ຖ້າຮູ້ເລືອກໃຊ້ສິ່ງທີ່ເປັນປະໂຫຍດ ກໍຈະສ້າງຜົນປະໂຫຍດມະຫາສານ, ແຕ່ຖ້ານຳໃຊ້ໄປໃນທາງທີ່ບໍ່ສ້າງສັນ, ຖືກໃຊ້ເປັນເຄື່ອງມືບິດເບືອນ, ຫຼອກລວງ ຫຼື ເພື່ອຜົນປະໂຫຍດສ່ວນຕົວ, ກໍຈະນຳພາສັງຄົມໄປສູ່ຄວາມແຕກແຍກ ແລະ ຫາຍະນະໄປໃນຕົວ.